ສະບາຍດີ FC ທຸກຄົນ ຝັ່ງລາວແລ້ວກໍຝັ່ງໄທ ສະບາຍດີ. ມື້ນີ້ຢູ່ກັບຊ່ອງອ້າຍເຜົ່າກະໂດຄືເກົ່າ. ມື້ນີ້ອ້າຍເຜົ່າກະໂດຊິພາ FC ທຸກຄົນໄປເບິ່ງໄປຮັບຊົມນຳກັນ ກ່ຽວກັບເດັກນ້ອຍທີ່ຫຼິ້ນເກມມ່ວນຊື່ນ ແບບເຂົາມີຄວາມມ່ວນຊື່ນ ເພາະວ່າຫຼິ້ນເກມ ມີຄູອາຈານໄດ້ນຳພາເຂົາໄດ້ຫຼິ້ນເກມ ກໍຢາກໃຫ້ FC ທຸກຄົນໄດ້ເບິ່ງນຳກັນວ່າ ຢູ່ກັບຊົນເຜົ່າຜູ້ໄທ ທີ່ໄດ້ນຳພາລູກຫຼານເດັກນ້ອຍໄດ້ມ່ວນໄດ້ຊື່ນນຳກັນ ກໍຂໍໃຫ້ FC ທຸກຄົນໄດ້ຟັງ ແລະ ຮັບຕິດຕາມນຳກັນເດີ. ອັນນີ້ແມ່ນຜູ້ໃຫຍ່ເພິ່ນສອນເດີ ອັນນີ້ແມ່ນຜູ້ໃຫຍ່ເພິ່ນສອນເດັກນ້ອຍ ເພາະວ່າເຮັດແບບນີ້ເດີລູກຫຼານເອີຍ ຫຼືວ່ານ້ອງໆ ເຮັດແບບນີ້ມັນຈັ່ງຖືກ ແລະ ຢຽບໃຫ້ໝາກປຸງແຕກແລ້ວກໍໃຫ້ຕໍ່ໄປ ຖ້າຜູ້ໃດແຕກກ່ອນກໍຜູ້ນັ້ນຊະນະ ຖ້າຜູ້ໃດຍັງບໍ່ແຕກກໍຍັງຫຼິ້ນຕໍ່ໄປຢູ່. ອັນນີ້ເພິ່ນສອນໃຫ້ເດັກນ້ອຍເຮັດແບບນີ້ແບບນີ້ຫັ້ນນະ ເພື່ອໃຫ້ເດັກນ້ອຍເຂົ້າໃຈຕໍ່ໄປຫັ້ນ ເພາະວ່າມັນຊຸນລະມຸນ ແລະກໍເດັກນ້ອຍເຂົາບໍ່ເຂົ້າໃຈຊີ້ນະ ແລະກໍເພິ່ນສອນກໍມ່ວນໄປອີກ. ອັນນີ້ກໍທາງຄູເພິ່ນກໍຊິໄດ້ເລີ່ມຕົ້ນໃຫ້ພວກເຂົາຈັບລະບຽບໃຫ້ມັນຮຽບຮ້ອຍວ່າ ເຮົາຈະໄດ້ດຶງກັນເດີ ບາດນີ້ແຂ່ງຂັນກັນດຶງເຊືອກ ເຂົາເອີ້ນວ່າແຂ່ງຂັນດຶງເຊືອກ ກໍທາງຜູ້ໃຫຍ່ ຫຼື ອ້າຍລ້ຽງຂອງພວກເຂົາກໍໄດ້ຈັດໃຫ້ມັນລະບຽບ ແລ້ວກໍແບ່ງຜັງໃຫ້ມັນຄົບຖ້ວນຕາມຈຳນວນ ໃຫ້ແຕ່ລະທີມແບ່ງເປັນສອງທີມ ທີມໜຶ່ງກໍໄດ້ 30 ຄົນ ທີມໜຶ່ງໄດ້ 30 ຄົນ ເພາະວ່າເດັກນ້ອຍມີ 60 ຄົນ ທີ່ວ່າເຂົາຫຼິ້ນໃນເກມໂຕນີ້ ເພາະວ່າໃຫ້ມັນຄົບກັນໃຫ້ສະເໝີ ບໍ່ໃຫ້ຜູ້ໃດຜູ້ໜຶ່ງລື່ນ. ອັນນີ້ແມ່ນກຳລັງຈັດຕຽມຂອງບັນດາອ້າຍລ້ຽງຂອງພວກເຂົາເນາະ. ສະຫຼຸບກໍຄືພາບທີ່ FC ໄດ້ເບິ່ງໄດ້ຮັບຊົມຫັ້ນ ກໍເປັນເດັກນ້ອຍທີ່ວ່າມ່ວນຊື່ນຫຼາຍ ແລ້ວກໍພວກເຂົາດີໃຈທີ່ໄດ້ຫຼິ້ນເກມ ດີໃຈທີ່ໄດ້ຫຼິ້ນກິລາ ໄດ້ກິນເຂົ້າໜົມ ແລ້ວກໍໄດ້ກິນທຸກຢ່າງທີ່ພວກເຮົາໄດ້ໃຫ້ພວກເຂົາຫຼິ້ນ ແລ້ວກໍໄດ້ໃຫ້ເຂົ້າໜົມໃຫ້ແກ່ເຂົາ ເຂົາກໍດີໃຈຫຼາຍ. ອັນນີ້ເປັນເຜົ່າຜູ້ໄທເດີ ທີ່ເດັກນ້ອຍເຂົາມ່ວນຊື່ນ ກໍຢາກໃຫ້ FC ທຸກຄົນໄດ້ຕິດຕາມ ແລ້ວກໍກົດແຊ ແລ້ວກໍຄອມເມັນ ແລ້ວກໍຕິດຕາມ ເພື່ອເປັນກຳລັງໃຈໃຫ້ອ້າຍເຜົ່າກະໂດໄດ້ເຮັດຄລິບຕໍ່ໆໄປນີ້ ກໍຂໍຂອບໃຈເດີ.